ໃນຕອນເຊົ້າຂອງວັນທີ 13 ມິຖຸນາ 2025 ນີ້ ຢູ່ທີ່ຫ້ອງຮັບຮອງຂອງແຂວງ, ທ່ານ ຄຳແຫວນ ປັນຍານຸວົງ ຮອງເຈົ້າແຂວງບໍລິຄຳໄຊ ພ້ອມດ້ວຍຄະນະ ໄດ້ເປັນກຽດຕ້ອນຮັບການເຂົ້າພົບປະຢ້ຽມຢາມ ການລົງມາເຄື່ອນໄຫວເຮັດວຽກຂອງທ່ານນາງ ມິຢາໂກະ ໂຄບາຢາຊິ ຫົວໜ້າອົງການຮ່ວມມືສາກົນຍີ່ປຸ່ນປະຈຳລາວ ພ້ອມດ້ວຍຄະນະ. ໂອກາດດັ່ງກ່າວ, ທ່ານຫົວໜ້າອົງການຮ່ວມມືສາກົນຍີ່ປຸ່ນປະຈຳລາວ ຍັງໄດ້ລາຍງານສະພາບລວມໂດຍຫຍໍ້ຕໍ່ກັບການລົງມາເຄື່ອນໄຫວເຮັດວຽກຢູ່ແຂວງບໍລິຄຳໄຊ ໃຫ້ທ່ານຮອງເຈົ້າແຂວງພ້ອມດ້ວຍຄະນະໄດ້ຮັບຊາບ ເປັນຕົ້ນແມ່ນ ການຈັດກິດຈະກຳຂອງໂຄງການໄຈກາ ທີ່ໄດ້ລົງມາຊ່ວຍເຫຼືອວຽກງານການສຶກສາພາຍໃນແຂວງບໍລິຄຳໄຊໃນປີ 2025 ເຊິ່ງປະກອບມີການຝຶກອົບຮົມການສອນວິຊາຄະນິດສາດ ຫຼັກສູດປັບປຸງໃໝ່ຊັ້ນປະຖົມສຶກສາຂັ້ນ ປ.1 ໃຫ້ຄູທົ່ວແຂວງ, ການໃຫ້ທຶນຊ່ວຍເຫຼືອຜະລິດປຶ້ມແບບຮຽນ ແລະ ຄູ່ມືຄູການສອນວິຊາຄະນິດສາດ ຫຼັກສູດສະບັບປັບປຸງໃໝ່ຊັ້ນປະຖົມສຶກສາຂັ້ນ ປ.1 ເຖິງ ປ.5 ໃຫ້ຄູສອນທົ່ວແຂວງ, ການຈັດກິດຈະກຳການພັດທະນາວິຊາຊີບຄູແບບຕໍ່ເນື່ອງ, ການສ້າງວິດີໂອການສອນ, ຕົວແບບການສອນ ສຳລັບບົດທີ່ຄູພົບບັນຫາທີ່ຫຍຸ້ງຍາກ, ບໍ່ເຂົ້າໃຈການສອນ ເພື່ອໃຫ້ຄູໄດ້ສຶກສາເບິ່ງກ່ອນຂຶ້ນຫ້ອງສອນ, ການຈັດຝຶກອົບຮົມການກຳນົດບັນຫາສິ່ງທ້າທາຍທາງດ້ານການຮຽນການສອນວິຊາຄະນິດສາດ ຈຳນວນ 62 ໂຮງຮຽນພາຍໃນເມືອງປາກຊັນ ແລະ ບັນດາວຽກງານອື່ນໆທີ່ຕິດພັນອີກຈຳນວນໜຶ່ງ. ໂອກາດດັ່ງກ່າວ, ທ່ານຮອງເຈົ້າແຂວງບໍລິຄຳໄຊ ຍັງໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍມາຍັງທ່ານຫົວໜ້າອົງການຮ່ວມມືສາກົນ ທີ່ໄດ້ເຫັນຄວາມສຳຄັນ ແລະ ຄວາມຈຳເປັນຕໍ່ກັບການພັດທະນາວຽກງານການສຶກສາຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເວົ້າລວມເວົ້າສະເພາະ ກໍຄືການໃຫ້ທຶນຊ່ວຍເຫຼືອທາງດ້ານງົບປະມານ ແລະ ບຸກຄະລາກອນ ແກ່ແຂວງບໍລິຄຳໄຊຕະຫຼອດໄລຍະຜ່ານມາ, ບໍ່ວ່າຈະເປັນວຽກງານການສຶກສາ, ສາທາລະນະສຸກ, ການກໍ່ສ້າງລະບົບນ້ຳປະປາຊຸມຊົນ ແລະ ວຽກງານອື່ນໆ. ໂອກາດທີ່ມີຄວາມໝາຍຄວາມສຳຄັນດັ່ງກ່າວ, ທ່ານຮອງເຈົ້າແຂວງບໍລິຄຳໄຊ ຕາງໜ້າໃຫ້ກັບອົງການປົກຄອງແຂວງ ຍັງໄດ້ມອບກະຕ່າຂອງຂວັນ ພ້ອມທັງອວຍພອນໄຊອັນປະເສີດໃຫ້ທ່ານຫົວໜ້າອົງການຮ່ວມມືສາກົນ ພ້ອມດ້ວຍຄະນະຕື່ມອີກ.